ໄດ້ຮັບສິດທິພິເສດສົ່ງອອກກາເຟ, ໄມ້ ແລະ ຢາງພາລາສູ່ເອີຣົບໄດ້ງ່າຍຂຶ້ນ, ພາຍຫຼັງຖືກປະກາດເປັນປະເທດທີ່ມີຄວາມສ່ຽງຕ່ຳຕໍ່ການຕັດໄມ້ທຳລາຍປ່າ. ພາຍຫຼັງເອີຣົບປະກາດໃຫ້ ສປປ ລາວ ເປັນປະເທດທີ່ມີຄວາມສ່ຽງຕ່ຳຕໍ່ການຕັດໄມ້ທຳລາຍປ່າ ພາຍໃຕ້ລະບຽບໃໝ່ EUDR ວ່າດ້ວຍສິນຄ້າທີ່ບໍ່ກ່ຽວຂ້ອງກັບການທຳລາຍປ່າ, ເຮັດໃຫ້ສິນຄ້າກະສິກຳຂອງລາວມີໂອກາດເຂົ້າສູ່ໜຶ່ງໃນຕະຫຼາດທີ່ໃຫຍ່ທີ່ສຸດໃນໂລກໄດ້ງ່າຍຂຶ້ນ. ລາຍລະອຽດຈະເປັນແນວໃດ ເຮົາໄປຕິດຕາມພ້ອມກັນ. ການປະກາດດັ່ງກ່າວເຮັດໃຫ້ສິນຄ້າກະສິກຳທີ່ສຳຄັນຂອງລາວ ເຊັ່ນ ກາເຟ, ໄມ້ ແລະ ຢາງພາລາ ໄດ້ຮັບສິດທິພິເສດໃນການເຂົ້າສູ່ຕະຫຼາດເອີຣົບ, ໂດຍຈະໄດ້ຮັບການກວດກາໃນຂັ້ນຕອນການນຳເຂົ້າທີ່ຕ່ຳທີ່ສຸດໃນໂລກ, ນັບເປັນໂອກາດສຳຄັນທີ່ຈະຊ່ວຍໃຫ້ຊາວກະສິກອນ ແລະ ຜູ້ສົ່ງອອກຂອງລາວເຮົາ ໃນການຂະຫຍາຍຕະຫຼາດ ແລະ ເພີ່ມມູນຄ່າໃຫ້ກັບຜະລິດຕະພັນ. ທັງນີ້, ພາຍໃຕ້ລະບຽບດັ່ງກ່າວຈະມີຜົນບັງຄັບໃຊ້ເຕັມຮູບແບບໃນຊ່ວງທ້າຍປີ 2025 ນີ້, ພາຍໃຕ້ຈຸດປະສົງເພື່ອຍຸຕິການເຊື່ອມໂຍງສິນຄ້າກະສິກຳຕົ້ນຕໍກັບການຕັດໄມ້ທຳລາຍປ່າ ຫຼື ການເສື່ອມໂຊມຂອງປ່າໄມ້ ແລະ ເພື່ອໃຫ້ສອດຄ່ອງກັບກົດລະບຽບຜະລິດຕະພັນທັງໝົດຕ້ອງສາມາດຕິດຕາມແຫຼ່ງທີ່ມາໄດ້ ແລະ ຕ້ອງບໍ່ໄດ້ມາຈາກທີ່ດິນຖືກບຸກເບີກຫຼັງວັນທີ 31 ທັນວາ 2020. ທ່ານ ມາກ ກາແລເກີ ເອກອັກຄະລັດຖະທູດສະຫະພາບເອີຣົບປະຈຳລາວ ໄດ້ກ່າວວ່າ ການຕັດສິນໃຈໃນຄັ້ງນີ້ສະທ້ອນເຖິງຄວາມພະຍາຍາມຂອງລາວໃນການອະນຸລັກປ່າໄມ້ ແລະ ຍັງຖືກຍອມຮັບໃນລະດັບນານາຊາດເລື່ອງການນຳເຂົ້າຈາກລາວອີກດ້ວຍ. ນອກຈາກນີ້, ທ່ານຍັງສະແດງຄວາມຫວັງຕໍ່ເອີຣົບທີ່ຈະເລີ່ມການເຈລະຈາຄວາມຮ່ວມມືດ້ານປ່າໄມ້ກັບລາວໃນໄວໆນີ້ ເພື່ອສະໜັບສະໜູນກະສິກຳແບບຍືນຍົງ ແລະ ປົກປ້ອງຫ່ວງໂສ້ການສະໜອງທີ່ອີງໃສ່ຊັບພະຍາກອນປ່າໄມ້. ລະບຽບໃໝ່ນີ້ຖືເປັນກ້າວສຳຄັນຂອງໂລກໃນການຕ້ານການຕັດໄມ້ທຳລາຍປ່າ, ໂດຍບໍ່ພຽງແຕ່ຄຸມເຂັ້ມສິນຄ້ານຳເຂົ້າເທົ່ານັ້ນ, ແຕ່ລວມທັງການຜະລິດໃນປະເທດສະມາຊິກເອີຣົບອີກດ້ວຍ. ນ້ຳອົບ ທຳມະວົງ ລາຍງານ. ແລະ ທ້າຍນີ້ຕ້ອງຂໍຂອບໃຈສຳລັບການຕິດຕາມຂ່າວສານຈາກທາງ Target Magazine ແລະ ຢ່າລືມໄປກົດໄລ, ກົດແຊ, ກົດຕິດຕາມ, ກົດ Subscribe ທຸກຊ່ອງທາງອອນລາຍຂອງພວກເຮົາ ເພື່ອຈະບໍ່ພາດຂ່າວສານດີໆຈາກທາງ Target Magazine.